ກອງປະຊຸມແລກປ່ຽນບົດຮຽນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ລະຫວ່າງແຂວງບໍລິຄຳໄຊ ແລະ ແຂວງຫົວພັນ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 10 ມິຖຸນາ 2025 ທີ່ຫໍປະຊຸມຂອງແຂວງບໍລິຄຳໄຊ ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງຫົວພັນ, ມີບັນດາຫົວໜ້າພະແນກການກົມກອງ, ພະນັກງານກໍ່ສ້າງຮາກຖານການເມືອງ ທີ່ນຳພາຊີ້ນຳວຽກງານທີ່ກ່ຽວຂ້ອງທັງສອງແຂວງເຂົ້າຮ່ວມ. ໃນວາລະດຳເນີນກອງປະຊຸມດັ່ງກ່າວ, ຕາງໜ້າຄະນະການນຳທັງສອງແຂວງຍັງໄດ້ຜັດປ່ຽນການລາຍງານສະພາບລວມໂດຍຫຍໍ້ໃນການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກງານສາມສ້າງພາຍໃນແຂວງຂອງຕົນໃຫ້ກັນຊາບ. ແຂວງບໍລິຄຳໄຊປະກອບມີເຈັດເມືອງ, ມີ 284 ບ້ານ, ມີ 56,820 ຄອບຄົວ, ມີພົນລະເມືອງທັງໝົດ 317,083 ຄົນ, ຍິງ 158,176 ຄົນ. ທົ່ວແຂວງມີພະນັກງານກໍ່ສ້າງຮາກຖານຈຳນວນ 263 ສະຫາຍ, ຍິງ 20 ສະຫາຍ. ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງຂອງແຂວງບໍລິຄຳໄຊ ແມ່ນມີຄວາມຄ້າຍຄືກັບແຂວງອື່ນໆໃນທົ່ວປະເທດ. ຄະນະນຳຂອງແຂວງໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຕິດແທດ, ຜັນຂະຫຍາຍນິຕິກຳຂອງຂັ້ນເທິງມາເປັນຄຳແນະນຳຂອງແຂວງ, ໄດ້ແຕ່ງຕັ້ງຄະນະຮັບຜິດຊອບການປະເມີນ ແລະ ກອງເລຂາສາມສ້າງ ຊ່ວຍວຽກງານຂັ້ນແຂວງ, ຂັ້ນເມືອງ. ໃນແຕ່ລະປີໄດ້ລົງຊຸກຍູ້ບັນດາພະແນກການ, ອົງການຂັ້ນແຂວງ ແລະ ບັນດາຫ້ອງການຂັ້ນເມືອງ, ໂດຍສະເພາະແມ່ນໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບວຽກງານສາມສ້າງ, ຊຸກຍູ້ໂຕຊີ້ບອກທີ່ບໍ່ບັນລຸ ແລະ ແນະນຳການປະເມີນຕາມຮ່າງແບບຟອມການປະເມີນຂອງຂັ້ນເທິງໃຫ້ມີຄວາມເປັນເອກະພາບກັນ. ຜ່ານການປະເມີນການສ້າງແຂວງເປັນຫົວໜ່ວຍຍຸດທະສາດ ຕາມເຈັດດ້ານ 66 ຕົວຊີ້ບອກ, ສາມາດບັນລຸໄດ້ເຈັດດ້ານ 60 ຕົວຊີ້ບອກ, ເທົ່າກັບ 90 ກວ່າສ່ວນຮ້ອຍ, ບໍ່ບັນລຸຫົກຕົວຊີ້ບອກ. ການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຕາມຫ້າດ້ານ, ເມືອງບັນລຸຫ້າດ້ານ, ຍັງບໍ່ທັນມີເມືອງໃດບັນລຸ. ເມືອງບັນລຸສີ່ດ້ານມີຫ້າເມືອງ, ເມືອງບັນລຸສາມດ້ານມີໜຶ່ງເມືອງ, ເມືອງບັນລຸສອງດ້ານມີໜຶ່ງເມືອງ. ສ້າງບ້ານເປັນຫົວໜ່ວຍພັດທະນາສີ່ດ້ານ, ປະຕິບັດໄດ້ 234 ບ້ານ, ກວມເອົາ 82 ກວ່າສ່ວນຮ້ອຍ. ສຳລັບແຂວງຫົວພັນປະກອບມີ 10 ເມືອງ, ມີ 724 ບ້ານ, ມີພົນລະເມືອງທັງໝົດ 319,000 ກວ່າຄົນ. ການສ້າງແຂວງເປັນຫົວໜ່ວຍຍຸດທະສາດຕາມມາດຖານເຈັດດ້ານ 66 ຕົວຊີ້ບອກ, ຕາມການປະເມີນໃນປີ 2024 ແຂວງຫົວພັນບັນລຸຫ້າດ້ານ, ລວມມີ 37 ຕົວຊີ້ບອກ ແລະ ຍັງສອງດ້ານບໍ່ທັນບັນລຸ, ມີ 29 ຕົວຊີ້ບອກ. ການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ຕາມມາດຖານຫ້າດ້ານ 47 ຕົວຊີ້ບອກ, ເມືອງທີ່ບັນລຸໄດ້ສີ່ດ້ານມີໜຶ່ງເມືອງ, ເມືອງທີ່ບັນລຸໄດ້ສາມດ້ານມີສາມເມືອງ, ເມືອງທີ່ບັນລຸໄດ້ສອງດ້ານມີໜຶ່ງເມືອງ, ເມືອງທີ່ບັນລຸໄດ້ໜຶ່ງດ້ານມີຫ້າເມືອງ. ການສ້າງບ້ານເປັນຫົວໜ່ວຍພັດທະນາຕາມມາດຖານສີ່ດ້ານ 30 ຕົວຊີ້ບອກ, ແຂວງຫົວພັນມີຈຳນວນ 724 ບ້ານ, ບັນລຸແລ້ວ 214 ບ້ານ. ໃນນັ້ນມີບ້ານສາມສ້າງຈຳນວນ 50 ບ້ານ. ພ້ອມດຽວກັນນັ້ນ, ບັນດາແຂກທີ່ເຂົ້າຮ່ວມກອງປະຊຸມທັງສອງຝ່າຍຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນຢ່າງກົງໄປກົງມາດ້ວຍບັນຍາກາດທີ່ອົບອຸ່ນ, ມີຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນເປັນຢ່າງດີ. ເພື່ອຍົກໃຫ້ເຫັນຫຼາຍບັນຫາທີ່ສຳຄັນ ແລະ ຜົນເດັ່ນ, ທັງນີ້ກໍເພື່ອເປັນການຖອດຖອນບົດຮຽນອັນສຳຄັນ, ນຳເອົາທິດນຳ ແລະ ແບບແຜນວິທີເຮັດວຽກອັນໃໝ່ ນຳໄປປັບປຸງ ແລະ ໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານພາຍໃນແຂວງຂອງຕົນ ໃຫ້ມີຄວາມສອດຄ່ອງ ແລະ ແທດເໝາະຕາມສະພາບຄວາມເປັນຈິງ, ເພື່ອແນໃສ່ຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ຢູ່ແຂວງຂອງຕົນ ໃຫ້ໄດ້ຮັບການຈັດຕັ້ງປະຕິບັດສາມາດບັນລຸບັນດາຂໍ້ຄົງຄ້າງໃຫ້ດີຂຶ້ນກວ່າເກົ່າ. ຫຼັງຈາກນັ້ນ, ໃນຕອນບ່າຍຂອງວັນດຽວກັນ, ຄະນະຜູ້ແທນທັງສອງແຂວງຍັງໄດ້ເດີນທາງໄປທັດສະນະໂຄງການກໍ່ສ້າງຂົວຂ້າມແມ່ນ້ຳຂອງແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ ທີ່ກຳລັງຈັດຕັ້ງປະຕິບັດດຳເນີນການກໍ່ສ້າງຢ່າງມີຄວາມຂຸ້ນຂ້ຽວ, ເຊິ່ງມາຮອດປັດຈຸບັນໂຄງການກໍ່ສ້າງຂົວແຫ່ງດັ່ງກ່າວ ແມ່ນໄດ້ລົງມືກໍ່ສ້າງສຳເລັດແລ້ວ 98 ກວ່າສ່ວນຮ້ອຍຂອງບັນດາໜ້າວຽກທັງໝົດ ແລະ ຈະເປີດນຳໃຊ້ຂົວດັ່ງກ່າວຢ່າງເປັນທາງການໃນທ້າຍເດືອນທັນວາປີ 2025 ທີ່ຈະມາເຖິງນີ້.